ຖ້າເຂົາປາ ເວົ້າບໍ່ໄດ້ເນາະ ໄດ້ເສຍອີ່ຫຼີ ຢ້ານຈະບໍ່ໄປນະ ທຸກ ເບິ່ງຈຸເຂົາມາຍົວະມັນໄປ ມັນກໍບໍ່ໄປເອົາ. ມັນຮັກຈຳໃຈປະແມ່ນບໍ່ໄດ້ຊັ້ນເນາະ. ແມ່ນແຫຼະ ມັນປະແມ່ເຖົ້າມີນີ້ບໍ່ໄດ້ນະ ຂ້ອຍເບິ່ງ. ມັນໄປພຸ້ນບໍ່ມີໃດ ບໍ່ມີເພີໃດເນາະ ເຈົ້າລີ. ແມ່ເຖົ້າມີກໍຊິໄປເຂົ້າກຸ່ມນຳແມ່ເຖົ້າມິດຫັ້ນໂອ. ກໍຊິໄປ ວັນນີ້ເຂົາໄປເລາະຢູ່ຕະຫຼອດ ໂຕບໍ່ລອດຍ່າງບັດນີ້. ເລາະໄປເລາະມາ ໂຕກໍເມື່ອຍໂອ. ກໍຄືແຕ່ກີ້ບ່ອນລາວເຝົ້າອັນເຮືອນໃຫ້ພວກເຈົ້ານັ້ນລີເນາະ ເຝົ້າແຕ່ຕູ້ປະຕອງໂອຢູ່. ເຂົາບໍ່ນຳໄປກໍເຈີລາວນີ້ກ່ອນໝູ່ນະ. ຫຼາຍຄົນໄປກໍເຈີແຕ່ລາວນີ້ແຫຼະ ໄປສ່ວນຫຼາຍເຂົານີ້ກໍໄປເລາະ ເຖິງແຕ່ເຂົາຢູ່ນີ້ ເຂົາກໍໄປເລາະຢູ່ບ່ອນອື່ນຄືເກົ່ານະ ເຂົາຢູ່ບ່ອນເກົ່ານະ. ແຕ່ເຂົາເຄີຍ ເຄີຍເລາະຫາຢູ່ຫາກິນ ຢູ່ໝໍ້ຫັ້ນມັນກໍບໍ່ມີມັນກິນແຫຼະ. ບັກນູນໄປ ບັກນູນໄປ ອອກໄປ ບັກເອົາເຂົ້າໄປກັບອັນບ່າວຄູນ ພາກັນໄປ ມັນໄປ ມັນຄ້ານ ມັນເປແຕ່ກະເປົາກັບໂທລະສັບ ປາດ ບໍ່ມີເຂົ້າ ໄປແລ້ວ ກິນແຕ່ຫວາຍກັບບໍ່ຫຼອນ ກິນອັນຕາວກັບບໍ່ຫຼອນ ເຈັບທ້ອງ. ສ່ວນອັນບ່າວຄູນມາ ພາກັນອອກມາ ເປແຕ່ຕາວມາ. ຫ່ວງແມ່ເຖົ້າມີ. ເຖົ້າມີກິນແລ້ວ ເອົາໃຫ້ເດີ. ພໍ່ເຟືອງເອົາໄປໃຫ້ແລ້ວ. ເອີ້ນເປັນພໍ່ເດ້ ພວກລາວເອີ້ນໄປອ້າຍຢູ່. ເຈົ້ານີ້ພໍ່ລາວ. ເອົາ ເຮັດຊະນັ້ນ ເຕັກຫຍັງຊະນັ້ນ? ຮະ? ກິນອັນນີ້ມັນອີ່ມ. ປ້າ ນີ້ບໍ່ໄດ້ກິນໝາກປົມ ນີ້ບໍ່ໄດ້ເລີຍ ໝາກແອັບເປິ້ນນະ ຢ້ານຕິດ. ໂອ້ ໄປຕິດຫັ້ນນະ ໄປລ້າງກ່ອນໄປ ໄປແມ່. ມັນບໍ່ຕ້ອງປອກເອົາ. ເສື້ອກໍໄດ້ເສື້ອງາມ ເສື້ອສູງ. ຄັກເນາະ. ໂອ້ ຫ່ວງເສື້ອໄປກິນຢູ່ລຸ່ມຕິ? ກິນ ເປັນຫ່ວງແມ່ຮະ. ຖ້າມີ ຫ່ວງແມ່ມີ. ບັດແມ່ເກີດບໍ່ເປັນຫ່ວງ ແມ່ມີບໍ່ເກີດຍັງເປັນຫ່ວງ. ເຟືອງກິນເອົາໄປໃຫ້ຮຽບຮ້ອຍແລ້ວ. ແມ່ມີບໍ່ໄດ້ກິນນົມ ກິນນົມຜູ້ນີ້ ເປັນຫ່ວງພຸ້ນ. ນອນນຳຊຸມື້ເດ້. ໄປຊະ ເຂົາເຈົ້າກໍໄປກໍໄດ້ນະ. ບໍ່ເຂົ້າມາກິນຢູ່ນີ້ ແຕ່ພໍເອົາມາ ເອົາໄປປະແມ່ຮຽບຮ້ອຍແລ້ວ. ມັນເປັນຫ່ວງແມ່ເຖົ້າມີນະ. ມີຫຍັງເອົາໃຫ້ມັນກິນ ມັນໄປໃຫ້ແມ່ເຖົ້າມີເລີຍ. ທີ່ຈິງເອົາໄປໃຫ້ແລ້ວເນາະ. ມື້ນັ້ນມັນວ່າແມ່ຕົວເອງ ແມ່ລີນີ້ບໍ່ແມ່ນແມ່ຕົວເອງ ວ່າຮັກເຮົາ ດ່າເຮົາ ຕອນເຮົາຍັງນ້ອຍຕີເຮົາ ມັນບອກ. ແມ່ນເຮັດບາງທີອະ ຕອນຍັງນ້ອຍຕີລູກບໍ່? ຍັງນ້ອຍບໍ່ໄດ້ຕີ. ຈອບນະ. ຈອບຫັ້ນ ດ່າ ມັນວ່າແມ່ຕີດ່າ. ດ່າມັນຫຼາຍຕິ? ມັນວ່າ ບໍ່ ສ່ວນຫຼາຍກໍບໍ່ລຳຢູ່ນຳເດ້ ຕອນຍັງນ້ອຍແມ່ເຖົ້າມີລ້ຽງໝົດເດ້. ຈອມ ຍົງ ເຕົ້າ ພວກນີ້ນະ ຢູ່ນຳແຕ່ເຖົ້າມີເດ້. ເຂົານີ້ໄປເລາະຫາຫວາຍຫານັ້ນພຸ້ນເດ້. ແລ້ວແມ່ເຖົ້າມີນະໄປບໍ່ໄດ້ ອາໄສເຝົ້າຫຼານ. ພໍ່ແມ່ອີ່ແມ່ຫັ້ນໄປບໍ່ໄດ້. ມີແຕ່ເຝົ້າເນາະ. ສະເພາະ ມີແຕ່ເຝົ້າເບິ່ງຫຼານຫັ້ນ. ສະເພາະມັນຈັ່ງເຂົ້າຈັ່ງບໍ່ຕິດເນາະ. ແບບແມ່ເຖົ້າພໍ່ເຖົ້າລ້ຽງລູກຫານີ້ໂອ ມັນກໍຕິດພໍ່ເຖົ້າແມ່ເຖົ້າພີ້ໂອ. ມັນວ່າແມ່ເຖົ້າໄປ ຕົວເອງບໍ່ເບິ່ງແມ່ ເບິ່ງແມ່ມີ ແມ່ຫັ້ນບໍ່ເບິ່ງ ບໍ່ແມ່ນແມ່ເຮົາ ໄປ. ຫຼີກໍບໍ່ລຳຢູ່ນຳລູກເດ້. ມັນໄຫ້ ມັນໄຫ້ ອີ່ຫຼີວ່າບໍ່ໃຫ້ໄປທ່ຽວ ຢ້ານໂຈນຈະຂ້າ ເຂົາແຈະແລ້ວເຂົາປັດຄໍ. ມັນໄຫ້. ຂ້ອຍເບິ່ງ ຂ້ອຍລົງໄປເອົານ້ຳຕາ ຕາແດງ ຂ້ອຍເຮັດຫຍັງ? ແມ່ດ່າເຮົາ ວ່າເຮົາໄປທ່ຽວຜູ້ບ່າວ ຜູ້ບ່າວຈະຂ້າ ແມ່ດ່າເຮົາ ຄຽດ. ແມ່ນ ມັນໄປຈຳແຈ້ງພຸ້ນນະ ຕື່ນເຊົ້າມາແລ້ວແມ່ດ່າ. ທີ່ຈິງລະ ເອັນລີດ່າຖືກແລ້ວເນາະ. ບໍ່ຢາກໄປເຮັດໂລເລ ມັນຊັ້ນບໍ່ຢາກຖືກບັງຄັບ. ຢາກໄປຕາມໃຈຕົວເອງ ເປັນເຖົ້າມີແທ້ບໍ່ເວົ້າໂອ້ມັນນະ. ບໍ່ເວົ້າ. ມັນວ່າບໍ່ທ່ຽວ ຢ້ານໂຈນຈະຂ້າ. ໄປມື້ເວັນລະໄປ ມື້ຄືນບໍ່ໄປເລາະນະ. ປູກກ່ອນ ນີ້ອອກມາແລ້ວ. ເອົາຕົ້ມນະ ກິນກ່ອນນະ ຕົ້ມກິນດີກ່ອນ ດີກ່ອນ. ຕັດໝາກອັນນີ້ນະ ຕົ້ມແມ່ນ. ຕົວມັນກໍຕົດກັບດົມ. ເອົາມັນຕົດເທື່ອໜຶ່ງ ຄ່ອຍຫົ່ມຜ້າຫົ່ມ ປາດ ໂອ້ ແມ່ນ ນອນແລ້ວກໍອົມຜ້າປົກຫົວນອນລີເນາະ. ໂອ້ ຫວານແທ້ ຫວານ. ຄັນກາຍກວ່ານີ້ແລ້ວເລະ ເລະໂພດແລ້ວມັນຊິບໍ່ແຊບ. ມີພໍດີກຳລັງນັ້ນ ພໍດີຫວານນະ ຫວານກອບໆນະ. ເອົາໄປຫວານບຸກກິນມະນາວ ອາຍຸ 70-80 ຈະກິນອະ. ມາຮອດ ມີໃນ 4 ປີກໍໄດ້ກິນລະ. 4 ປີ ປູກໄວ້ 5 ປີ. ຄັນແນວເຂົາຕັດກິ່ງສ່ຳງາມມາແທ້ 2 ປີໄດ້ກິນ. ເຂົາໄປປູກຫັ້ນນະ ເຮືອນນະ ປູກປີ 1 ປີ 2 ປີ 3 ກໍເປັນໝາກແຫຼະ. ໄປປູກຕາມ ບໍ່ ຄັນຊິປູກແທ້ແລ້ວໄປເອົາອັນແນວເຂົານັ້ນເລີຍ ເນາະ. ເອົາເບ້ຍເຂົາຊຳມາຫັ້ນເລີຍ ງ່າຍກວ່າ ຂຶ້ນໄວກວ່າອັນນີ້. ມະນາບອກນ້ອງໄປເອົາມາ ມາປູກອ້ອມ. ບໍ່ຕ້ອງປູກຫຼາຍ ປູກຈັກສອງສາມຕົ້ນກໍໄດ້ລະ. ຢູ່ລຸ່ມບໍ່ໄດ້ກິນດອກ ຢູ່ລຸ່ມແບບວ່າມັນມີໄມ້ມີຕອກມັນບໍ່ຂຶ້ນ. ຄັນຂຶ້ນແນວນີ້ຂຶ້ນໂອ ແນວນີ້. ມັນຖືກແດດຖືກອັນນັ້ນ ຂຶ້ນ. ເຮົາຫົດນ້ຳມັນດຸເອົາ. ເອົາຈັກຫ້າເບ້ຍ ໃສ່ນີ້ແດ່ ແລ້ວກໍໃສ່ບ່ອນລຸ່ມຫັ້ນກໍໄດ້. ເອົາໝາກມ່ວງພັນ ໝາກມ່ວງ ນີ້ອັນໝາກແຄນນີ້ນະ ຕື່ມ 3 ປີກໍໄດ້ກິນນີ້ແຫຼະເນາະ. ນີ້ ປູກຫຼາຍບໍ່ຫຼາຍ ອອກແຕ່ສາມ ປູກບໍລິເວນນີ້ນີ້ແຫຼະ ຄັນປູກນະ ບ່ອນເຮົາຮັກສາງ່າຍແຫຼະ ບໍລິເວນນີ້. ກົກແຄນຂ້ອຍຫັ້ນນະ ຄັນໄມ້ບໍ່ຖືກນີ້ ໂອ້ ງາມກວ່າໝູ່ແຫຼະ. ອັນນີ້ມັນ ຕົວນີ້ກໍ ຕົກກົກແຄນຫັ້ນນະ ມັນຫັກສາມເທື່ອເລີຍຫັ້ນນະ ສອງເທື່ອ. ມີຈັກຕົ້ນຢູ່ນີ້ນະ? ສາມ. ສາມຕົ້ນ ຍັງແຕ່ສາມຕົ້ນ ທັງໝົດກໍຮອດ 20 ປາຍ. ໂອ້ ມັນບໍ່ຂຶ້ນ ຂຶ້ນແຕ່ສາມ. ເຮົາໃສ່ອົບໃສ່ຫຍັງ ໄປເອົາເບີມັນ ເອົາເບີໃສ່ກໍຫອມ. ແມ່ນ ເຮັດໝົກເຮັດຫຍັງກໍເອົາໝາກມາໃສ່. 3 ເຮັດເອາະ ໝົກເອາະ ເອາະໜູຄັກແລ້ວ ໃສ່ອັນໝາກແຄນນີ້ ສຸດຍອດນະ. ພໍດີໄດ້ 300 400 400 ຖົງນີ້. ປະສົມແຕ່ຊະນິດລະເປົາຊະໄດ໋. 400 ກໍ 30 ປາຍແລ້ວເດ້ 30 ປາຍລ້ານແລ້ວເດ້. ໄດ້ 80 ໄດ໋ 84 32 32 ລ້ານ. ຄັນເຂົາມາ ມຸງ 80 80 ຄັນເຂົາມາຊື້ຍ່ອຍນີ້ ຖົງລະແສນເກົ້າ. ມາຊຸມໄປເຫັນ 80 ແພງແລ້ວ ນ້ຳຢານີ້. ແມ່ນ. ຕົ້ມກິນຊຸມື້ນີ້. ບໍ່ ອັນນີ້ຂ້ອຍເຈັບ ເຈັບກະດູກ ບ່ອນຂ້ອຍຕົກຄໍແລ້ວ ຂ້ອຍຕົ້ມເມື່ອວານກິນ. ບໍ່ຍິນເຈັບແລ້ວ. ເຈັບຊຳເຫື່ອຕະຫຼອດເນາະ. ເຮັດວຽກໜັກບໍ່ໄດ້ເດ້. ເຮັດແລ້ວຍິນແລ້ວເຈັບ ເຈັບຢູ່ກະດູກຂໍ້ຕໍ່ນີ້ນະ. ແລ້ວໄປປຸ້ຍ ຂ້ອຍໄປໂກເບິ່ງວ່າ 250,000 ໄປໂກ ຂຶ້ນໄປກ່ອນ. ເອົາຕົວເອງກິນເບຍຕະຫຼອດນະ ມັນກໍບໍ່ ເຂົາວ່າຈະບໍ່ລອດເດ້ ເຂົາວ່າ ແນວໃດກໍຕາຍ ສຸດທ້າຍບໍ່ຕາຍວ່າ ຂາດຊິບໍ່ຕາຍເນາະ. ໂອ້ ບໍ່ສະບາຍ ທຸກ ບໍ່ໄດ້ມີລູກເສືອ ແມ່ນ ສືບເສືອເດີ. ຄັນເກີດມາມັນເປັນຍິງ ປ້າ ແຂນເດ້. ຜູ້ຊາຍມັນຂີ້ດື້ນະ ຜູ້ຊາຍ. ບໍ່ ຂຶ້ນກັບເຮົາ ຂຶ້ນກັບເຈົ້າ. ຄັນຢູ່ນຳເຈົ້ານີ້ ເຈົ້າລ້ຽງດີໄປດີ ເວົ້າດີຊີ້ ມັນກະໄປດີ. ຄັນເຮົາ ຂຶ້ນກັບເຮົາລ້ຽງນະ ເດັກນ້ອຍນະ ເຂົາເອີ້ນວ່າສະພາບແວດລ້ອມສັງຄົມທີ່ມັນຢູ່. ຄັນຢູ່ແບບເຈົ້າລ້ຽງດີ ເວົ້າດີ ເຮັດດີແລ້ວ ມັນກະດີແຫຼະ ເດັກນ້ອຍນະ. ຂຶ້ນກັບເຮົາສອນນະ. ຄືພວກນີ້ນີ້ ໂອ້ ເຂົາ ແມ່ເຖົ້າມີສອນແຕ່ນ້ອຍມາ ກໍແມ່ເຖົ້າມີນີ້ ໂອ້ ເນຍ ຄັນມັນຮູ້ຄວາມຄົນໄປແລ້ວກໍເລີ່ມບໍ່ຢາກຟັງເຂົາແລ້ວ. ກໍຖ້າມັນ ເຮົາບໍ່ຖືກສອນມາດີເດ້ ກໍສອນມາດີເດ້ ມັນຮູ້ຄວາມຄົນ ມັນກໍໄປຕາມສະໄຕເຮົາເລີຍ ເຮົາບອກໄດ້ກໍໄປນັ້ນແຫຼະ. ເອົາ ຄັນເຍີ ຄັນສົມມຸດເຍີຊ້ຳອີຈອມນີ້ ຄັນມັນຢູ່ນຳຕົວເອງ ມັນບໍ່ໄດ້ດື້ນະ. ໄດ້ວຽກລະໄດ໋ເນາະ. ເອົາໄດ້ແທ້ ຈອມມັນກໍໄດ້ຟືນລະເດ້. ໄດ້ເກັບຜັກເກັບຟືນໄປລ້ຽງແມ່ເຖົ້າມີໄດ໋. ແຕ່ມັນ 12 ປີນີ້ໄດ້ໃຊ້ໄດ້ແລ້ວນະ. ແຕ່ແບບວ່າມັນບໍ່ມີຄົນສັ່ງສອນ ບໍ່ມີຄົນແອບ. ຢາກນອນມັນກໍນອນໄປນະ. ເບິ່ງອັນນີ້ເຍີມານີ້ ຢູ່ນຳເຮົາຈະແອບ. ໂອ້ຍ ແອບຍາກລະ ມີແຕ່ວ່າຊິບັນເທົາພໍໄດ້ ແຕ່ຊິບັນເທົາໄດ້. ຄັນຢູ່ນຳ ຄັນຜູ້ນ້ອຍໆຂຶ້ນມາແທ້ ຕັ້ງແຕ່ເກີດມາຂຶ້ນມານີ້ນະ. ຄັນເຄີຍຈອມແທ້ແອບບໍ່ໄດ້ແລ້ວ. ບໍ່ລອດນີ້ກັນນີ້ ຄັນບໍ່ໄປປ່າດຸແທ້ກະຊິນັ້ນດຸນີ້. ໂອ້ຍ ຂ້ອຍເບິ່ງບໍ່ລອດດອກ. ພາເຂົ້າປ່າດຸ ເວົ້າບໍ່ໄດ້ເນາະ ໄດ້ເສື້ອອີ່ຫຼີ ຢ້ານຈະບໍ່ໄປນະ. ທຸກ ເບິ່ງຈຸເຂົາມາຍົວມັນໄປ ມັນກໍບໍ່ໄປເອົາ. ມັນຮັກຈຳໃຈປະແມ່ນບໍ່ໄດ້ຊັ້ນເນາະ. ແມ່ນແຫຼະ ມັນປະແມ່ເຖົ້າມີນີ້ບໍ່ໄດ້ນະ ຂ້ອຍເບິ່ງ. ຄັນໄປພຸ້ນບໍ່ມີໃດ ບໍ່ມີເພີໃດເນາະ ເຈົ້າຫຼີ. ແມ່ເຖົ້າມີກໍຊິໄປເຂົ້າກຸ່ມນຳແມ່ເຖົ້າມິດຫັ້ນໂອ. ກໍຊິໄປ ວັນນີ້ເຂົາໄປເລາະຢູ່ຕະຫຼອດ ໂຕບໍ່ລອດຍ່າງບັດນີ້. ເລາະໄປເລາະມາ ໂຕກໍເມື່ອຍໂອ. ກໍຄືແຕ່ກີ້ບໍ່ລະ ເຝົ້າອັນເຮືອນໃຫ້ພວກເຈົ້ານັ້ນຫຼີເນາະ ເຝົ້າແຕ່ຕູ້ບໍ່ຕອງໂອ ຢູ່ ເຂົາບໍ່ນຳໄປກໍເຈີລາວນີ້ກ່ອນໝູ່ນະ. ຫຼາຍຄົນໄປກໍເຈີແຕ່ລາວນີ້ແຫຼະ ໄປສ່ວນຫຼາຍເຂົານີ້ເຂົາໄປເລາະ ເຖິງແຕ່ເຂົາຢູ່ນີ້ ເຂົາກໍໄປເລາະຢູ່ບ່ອນອື່ນຄືເກົ່ານະ ເຂົາຢູ່ບ່ອນເກົ່ານະ. ແລ້ວເຂົາເຄີຍ ເຄີຍເລາະຫາຢູ່ຫາກິນ ຢູ່ໝໍ້ຫັ້ນມັນກໍບໍ່ມີມັນກິນແຫຼະ. ບັກນູນໄປ ບັກນູນໄປ ອອກໄປ ເອົາເຂົ້າໄປກັບອັນບ່າວຄູນ ພາກັນໄປ ມັນໄປ ມັນຄ້ານ ມັນເປແຕ່ກະເປົາກັບໂທລະສັບ ປາດ ບໍ່ມີເຂົ້າ ໄປແລ້ວ ກິນແຕ່ຫວາຍກັບບໍ່ຫຼອນ ກິນອັນ ຕ້າວກັບບໍ່ຫຼອນ ເຈັບທ້ອງ. ສ່ວນອັນບ່າວຄູນມາ ພາກັນອອກມາ ເປແຕ່ຕ້າວມາ. ຊຸດນີ້ມັນໄປ ມັນເອົາເຂົ້າສານໄປແລ້ວ ຊຸດນີ້. ອ້າຍຄູນກໍເອົາໄປ ບໍ່ເອົາໄປ ເຮົາກໍບໍ່ຮູ້ເລີຍ ເຂົາໄປ ເຂົາໄປບໍ່ຮູ້ເລີຍ. ຄືວ່າມາ ເຂົາມາຮັບຈ້າງນີ້ດັກກ່ອນເນາະ ກ່ອນເຂົາຊິໄປແມ່ນບໍ່? ບໍ່ ບໍ່ມາຮັບຈ້າງຫວາ? ມັນວ່າຈະໄປ ເຮົາກໍເອົາຢາສູບໃຫ້ຈັກສອງສີ່ເນາະ. ກະກາເຟຫັ້ນກະຖົງໜຶ່ງ ຂ້ອຍໃຫ້ບັກຄູນເນາະ. ໃຫ້ບັກຄູນຖົງໜຶ່ງ ໃຫ້ອັນອີຫຼີ ໃຫ້ອີຕິກຖົງໜຶ່ງ ແບບວ່າກາເຟເຂົາຊື້ປະເຖົ້າຈັນຫັ້ນນະ ມັນເຫຼືອ ເກັບໄວ້ເນາະ. ມັນໄປບໍ່ຮູ້ເລີຍ ໄປຕອນແລງ ພໍດີເຮົາສະຫຼຸບລົດນີ້ແຫຼະ ລ້າງລົດແຫຼະ ອ້າຍຄູນຂີ່ລົດຈັກລົດຖີບອອກໄປ. ເຂົາໄປນອນໝໍ້ນີ້ກ່ອນເນາະ ເນາະ ເຂົາບໍ່ໄປຮອດພຸ້ນເທື່ອດອກເນາະ. ນອນຕູບອັນນັ້ນນີ້ນະ ຕູບນ້ອງປະນຳກັບເຮົາປຸກ. ແລ້ວເຂົາກໍຄ່ອຍໄປຕໍ່ເນາະ. ເຂົາມານອນຫັ້ນ ອີຕິກກໍໄປນອນຫັ້ນນະ ອີຕິກ. ຊ່ວງລາວໄປຝົນຕົກ ມັນກໍພາບັກຫຼອດນອນຫັ້ນ ວ່າໄປການປູແຄ່ນັ້ນ ໄດ້ສອງສາມໂຕ. ຕື່ນເຊົ້າມາກໍພາບັກຫຼອດເປີດຂຶ້ນພູຫັ້ນລະ ເຂົ້າກິວຫັ້ນລະ. ມັນວ່າຄັນໄດ້ຊີ້ນຈະອອກມາ ຄັນບໍ່ໄດ້ຊີ້ນລະກໍຈະບໍ່ມາ ມາແລ້ວຈະເອົາບັກຫຼອດມາເລີຍ ບໍ່ຢູ່ແລ້ວ ມັນວ່ານະ. ມັນວ່າ ມັນມານອນຄືນໜຶ່ງ ມັນວ່າເຈັບນົມ ບັກຫຼອດຢາກກິນນົມ. ແມ່ເຖົ້າມີກຽມເຄື່ອງຫຼາຍ ເຫັນບໍ່ ເຄື່ອງລາວກຽມ ບັກຫຼາຍໆ. ເຫັນເຂົ້າເຫັນຫຍັງໃດກໍມີກໍ ແມ່ນແຫຼະ ມັນວ່າຈະໄປ ຄິດວ່າ ຄັນໄປແມ່ເຖົ້າມັນຈະຕາຍ ຍຸງຕົວເອງ ສາ ມັນລັກໄປເລີຍ. ລາວກໍຊິຍ່າງມ້ອຍໄປນຳບໍ່ເນາະ ໄປທາງນີ້ເນາະ. ບໍ່ແພ້ວ ແພ້ວ ອີຕິກ ຄານທາງໄປເລີຍ. ມັນໄປເລີຍ ຖ້າແມ່ເຖົ້າມີເສຍເວລາບໍ່ເນາະ. ໂອ້ ເສຍ ມັນບໍ່ຮອດນະພຸ້ນນະ ເຮົາເບິ່ງບໍ່ຮອດດອກ ສຸດໆ ຈະຮອດຕຸກພະວານຫັ້ນແຫຼະ ຂ້ອຍເບິ່ງ ແລ້ວກໍກັບມາແຫຼະເນາະ. ຢູ່ຫັ້ນແຫຼະ ລາວບໍ່ດີຊິເຮົາໄປຮັບເອົາຢູ່ຫັ້ນ ເຈົ້າຈັກ ໄປເອົາຫັ້ນ ເປເຄື່ອງຫຼາຍນັ້ນ ບຳຢູ່ຫັ້ນແຫຼະເບິ່ງ. ມັນປອດດອກແຕ່ພຸ້ນ ໄກ. ນູນ ອ້າຍຄູນຢູ່ນຳກັນ ອັນນ່າ ບ່າວເອກ ພໍ່ພັນໄທ ອ້າຍວາດ ພໍ່ຄິງ ເຂົາຢູ່ໝໍ້ກັນຢູ່ນີ້. ອັນຢູ່ນຳກັນແທ້ໆນີ້ ມີແຕ່ບັກນູນ ມຸກ ພໍ່ບຸນໄທ ແມ່ເຂົາຫັ້ນ ສີ່ຄົນ ເຂົາໄດ້ຢູ່ນຳກັນ ພວກນີ້ຢູ່ກຸ່ມໜຶ່ງ ຄອບຄົວເຂົາເດ້. ແລ້ວຕອນໄປສຸດກ່ອນຫັ້ນ ອ້າຍຄູນກັບລາວຢູ່ຜູ້ດຽວ ບໍ່ຢູ່ນຳພໍ່. ພາກັນເຊີແຮວຢູ່ ເຂົາວ່າຢູ່ເຊີ ເຂົາວ່າຢູ່ພູຫວດ ພູຫວດ. ພາກັນເຊີແຮວຫັ້ນ ບໍ່ມີເຂົ້າກິນ. ອ້າຍຄູນໄປຂຸດມັນລະບໍ່ໄປ ຂີ້ຄ້ານ ແລ້ວອ້າຍຄູນໄປ ພາມີແຕ່ດົງດຽວ. ແລ້ວໄປນອນກິນມາຫຍັງຫັ້ນນະເນາະ? ຈະກິນຕາວ ກິນຍອດຫວາຍ. ໄປຊອກມັນກໍຍາກ ອ້າຍຄູນວ່າຊອກເຊີກໍບໍ່ໄດ້ ຂຸດມັນອັນນັ້ນນະ ມັນເຮົາຢູ່ຕາມກາງໄຮ່ເຮົານີ້ເນາະ. ມັນເສົ້າ. ມັນບໍ່ຂາວລະວ່າ ບໍ່ຂາວ ບໍ່ຄືມັນຫອມ ມັນຫອມຂຸດມັນຕື່ນໜ້ອຍໜຶ່ງກໍໄດ້ແລ້ວເນາະ. ແລ້ວມັນຕົວນີ້ເລິກ ບໍ່ໄດ້ກິນ ໄປຊອກຈອບຂຸມໜຶ່ງ ແຕ່ຄຸນວ່າຂຸດໄດ້ສີ່ຫ້າຕອນ. ອັນໜຶ່ງເອົາມາໝົກກິນຊະເນາະ. ໝົກອັນນັ້ນກິນແລ້ວໄປຊື້ແຫ້ວ. ພວກນູນມັນກິນເຕົ້າຫຼາຍວ່າເຈັບທ້ອງ ມາຈ້ອຍ ຄືຂ້ອຍຫົວຂວັນແລ້ວ. ອ້າວ ຢູ່ປ່າກໍກິນສ່ຳນັ້ນເນາະ ບໍ່ມີຫຍັງກິນເນາະ ເລືອກກິນບໍ່ໄດ້ແລ້ວ. ໂອ້ ຝົນກໍຕົກ ເຂົາວ່າ. ອາໄສນອນໄປຢ່າງໃຫຍ່ແຫຼະ. ແມ່ນ ນອນ ຄຸນວ່າ ບໍ່ໄປນະ ຝົນຕົກໄປບໍ່ໄດ້. ນອນເພີນຊີ້ນີ້ ຊິຫ່ວງຫຍັງເຂົານະ ຊີວິດເພີນ. ເບິ່ງ ອີໂທຫາບຸນນຳມັນກ່ອນ ຊິອອກໄປ. ທ່ານຜູ້ຊົມ ລາກັນໄປພຽງເທົ່ານີ້ ສະບາຍດີ.